ສະບາຍດີຜູ້ຟັງທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາຍການເລົ່າເກົາຫຼີ Lao Korea Series Podcast. ພອດແຄສນີ້ຈະເປັນບ່ອນທີ່ພວກເຮົາສອງຄົນ, ເຊິ່ງວ່າເປັນຕົວແທນນັກສຶກສາລາວທີ່ກຳລັງສຶກສາຢູ່ປະເທດເກົາຫຼີໃຕ້, ຈະມາແບ່ງປັນປະສົບການ, ມຸມມອງຊີວິດ ແລະ ສ້າງແຮງບັນດານໃຈໃຫ້ແກ່ໄວໜຸ່ມໃນການໃຊ້ຊີວິດຜ່ານການສົນທະນາຂອງພວກເຮົາສອງຄົນ. ແລະ ກ່ອນທີ່ຈະໄປຟັງ, ຝາກທຸກຄົນກົດໄລ, ກົດແຊ, ກົດ Subscribe ເປັນກຳລັງໃຈໃຫ້ພວກເຮົາແດ່ເດີ້. ໂດຍ ສະບາຍດີທຸກຄົນ, ພົບກັນອີກແລ້ວກັບຊ່ອງເລົ່າເກົາຫຼີ Lao Korea Series Podcast. ມື້ນີ້ພວກເຮົາສອງຄົນມີຫົວຂໍ້ດີໆ ທີ່ຢາກຈະມາແລກປ່ຽນ ແລ້ວກະຢາກຈະມາລົມກັນ ແລ້ວກະຮູ້ສຶກວ່າມັນເປັນຫົວຂໍ້ໜຶ່ງທີ່ວ່າ ຕອນທີ່ພວກເຮົາຍັງນ້ອຍນີ້ ເຮົາຟັງແລ້ວບໍ່ເຂົ້າຫູເລີຍ. ສຳລັບມື້ນີ້ກະຢາກຈະເອົາໂອກາດນີ້ມາເວົ້າ ແລ້ວກະແລກປ່ຽນຄວາມຄິດເຊິ່ງກັນແລະກັນວ່າ ພວກເຮົາມີຄວາມຄິດເຫັນແນວໃດຕໍ່ກັບຫົວຂໍ້ທີ່ພວກເຮົາຈະມາລົມກັນໃນເທື່ອນີ້. ເຊິ່ງວ່າຫົວຂໍ້ທີ່ພວກເຮົາຈະມາລົມກັນໃນມື້ນີ້ກໍຄື ມາລະຍາດດີກັບຄວາມເກັ່ງ. ເຊິ່ງວ່າຫຼາຍສັງຄົມທີ່ຂ້າພະເຈົ້າໄດ້ເຫັນມາ, ບໍ່ວ່າຈະເປັນປະເທດລາວ, ປະເທດໄທ, ເກົາຫຼີ, ຍີ່ປຸ່ນ ຫຼືວ່າຫຼາຍປະເທດ, ຄິດວ່າເຮົາຕ້ອງເກັ່ງເທົ່ານັ້ນ, ເຮົາຈຶ່ງຈະສາມາດຢູ່ລອດໃນສັງຄົມເຮົາໃນປັດຈຸບັນນີ້ໄດ້. ຈົນເຮັດໃຫ້ເດັກນ້ອຍລຸ້ນໃໝ່ຫຼາຍຄົນເຂົ້າໃຈວ່າ ຖ້າເຮົາບໍ່ເກັ່ງນີ້ ເຮົາຈະບໍ່ສາມາດປະສົບຜົນສຳເລັດໄດ້ໃນອະນາຄົດ. ແຕ່ວ່າໃນກົງກັນຂ້າມ, ຊີວິດຂອງຄົນທີ່ວ່າປະສົບຜົນສຳເລັດ ທີ່ວ່າຂ້າພະເຈົ້າໄດ້ເຫັນມາ ແລະ ສຳຜັດມາ ຫຼືວ່າຈາກການທີ່ຂ້າພະເຈົ້າອ່ານປຶ້ມທີ່ເຂົາເຈົ້າໄດ້ຂຽນ, ແມ່ນພວກເຂົາເຫຼົ່ານັ້ນບອກເປັນສຽງດຽວກັນເລີຍວ່າ ຄວາມເກັ່ງພຽງຢ່າງດຽວບໍ່ສາມາດເຮັດໃຫ້ເຮົາມີຄວາມສຸກ ແລະ ປະສົບຜົນສຳເລັດໃນຊີວິດໄດ້. ສົມມຸດຕອນທີ່ ດາວ, ສົມມຸດຕອນທີ່ວ່າເຮົາຮຽນພາສາເກົາຫຼີໃໝ່ໆນີ້ ແມ່ນເພິ່ນເຄີຍຄິດບໍ່ວ່າ ເປັນຫຍັງໂຮງຮຽນຈຶ່ງສອນຄຳວ່າສະບາຍດີ ຫຼືວ່າຂອບໃຈ ຫຼືວ່າຄຳສະບາຍດີບໍ່ກ່ອນໝູ່? ແຕ່ຄືຕັ້ງແຕ່ຍັງນ້ອຍ ເຂົາກໍບໍ່ເຄີຍສັງເກດດອກວ່າເປັນຫຍັງເວລາເຮົາຮຽນພາສາຕ່າງປະເທດ ຫຼືອີ່ຫຍັງແບບ ຫຼືວ່າຢູ່ໃນໂຮງຮຽນອີ່ຫຍັງຊີ້ນະ ເຂົາຈະຕ້ອງສອນຄຳເຫຼົ່ານັ້ນ. ແຕ່ວ່າພໍໃຫຍ່ຂຶ້ນມາແລ້ວ ຈະຮູ້ສຶກວ່າ ຍ້ອນວ່າມັນເປັນການທັກທາຍທີ່ວ່າສະແດງເຖິງຄວາມເຄົາລົບຕໍ່ຜູ້ທີ່ເຮົາກຳລັງລົມຢູ່ ຫຼືວ່າເຄົາລົບຕໍ່ວັດທະນະທຳຂອງຄົນຄົນນັ້ນ. ແລ້ວມັນກະແບບສະແດງໃຫ້ເຫັນເຖິງວ່າເຮົາຫັ້ນນະເປັນຄົນທີ່ວ່າມີມາລະຍາດບໍ່ ຫຼືວ່າມີທັກສະການເຂົ້າສັງຄົມທີ່ດີບໍ່. ຕົວຢ່າງກໍຄືເວລາເຮົາເຂົ້າໄປໃນຫ້ອງຮຽນ ຫຼືວ່າຢູ່ໃນຮົ້ວໂຮງຮຽນ ຫຼືວ່າຢູ່ໃສກະຢ່າ ທີ່ເຫັນຜູ້ໃຫຍ່ ຫຼືວ່າເຫັນຄູບາອາຈານແບບຍ່າງກາຍ ລະມີນັກຮຽນຜູ້ໜຶ່ງ ມີນັກຮຽນສອງຄົນຊີ້ໄປ ຜູ້ໜຶ່ງຍົກມືທັກທາຍສະບາຍດີອາຈານ ແລະ ອີກຄົນໜຶ່ງກໍຄືເຮັດທຳທ່າບໍ່ເຫັນອາຈານ ຫຼືແບບ ແຮງຮ້າຍໄປກວ່ານັ້ນກໍຄືຍ່າງກາຍໄປເລີຍ. ເພິ່ນຄິດວ່າຜູ້ທີ່ເຫັນແບບນັ້ນ ເຂົາເຈົ້າຈະຮູ້ສຶກແນວໃດກັບນັກຮຽນສອງຄົນນັ້ນ? ເຂົາເຈົ້າຈະເຫັນວ່າຜູ້ໃດເປັນຄົນທີ່ມີມາລະຍາດ? ແນ່ນອນ ແນ່ນອນເລີຍວ່າຕ້ອງແມ່ນຜູ້ທີ່ວ່າຍໍມືນົບຖາມສະບາຍດີອາຈານ ແມ່ນຈະເຮັດໃຫ້ອາຈານຮູ້ສຶກດີຕໍ່ນັກຮຽນຜູ້ນັ້ນແນ່ນອນ ແລະ ຢາກທີ່ຈະຊ່ວຍ ຫຼືມີຫຍັງບັນຫາຫຍັງຕ່າງໆ ແມ່ນເພິ່ນພ້ອມທີ່ຈະຊ່ວຍນັກຮຽນຜູ້ນັ້ນແນ່ນອນ. ກົງກັນຂ້າມກັບຜູ້ທີ່ວ່າບໍ່ຖາມທັກທາຍອາຈານນັ້ນ ນັ້ນແມ່ນເພິ່ນຈະບໍ່ໄດ້ມີຄວາມຮູ້ສຶກພິເສດ ແລ້ວກໍບໍ່ຢາກ ຄືບໍ່ສົນໃຈ ແລ້ວກໍອາດຈະບໍ່ຈື່ຊື່ເລີຍກໍເປັນໄປໄດ້. ເຊິ່ງມັນເກີດຈາກຊີວິດໂຕຈິງທີ່ເຂົາມາຮຽນຢູ່ມະຫາໄລແຫຼະ. ຢູ່ມະຫາໄລເກົາຫຼີນີ້ແມ່ນ ບາງທີເຂົາກໍບໍ່ເຂົ້າໃຈວ່າມັນເປັນຍ້ອນວ່າມະຫາໄລເຂົາບໍ່ ເຊິ່ງວ່າໝູ່ເຂົາໃນຫ້ອງນີ້ແມ່ນຍ່າງກາຍອາຈານເລີຍ ບໍ່ຖາມສະບາຍດີ. ເຫັນອາຈານຍ່າງມາແນມໜ້າລາວກໍແລ້ວ. ແຕ່ວ່າສຳລັບເຂົາແມ່ນເຂົາຖາມ ເວລາທີ່ເຫັນອາຈານປັບ ເຂົາກໍຖາມ ສະບາຍດີອາຈານ. ແລ້ວເຮັດໃຫ້ອາຈານນັ້ນຈື່ຊື່ພວກເຂົາໄດ້. ຄືເຂົາມີໝູ່ອີກຜູ້ໜຶ່ງ ກໍຄືຮຽນນຳກັນນີ້ແຫຼະ ຄົນລາວ. ແລ້ວແມ່ນພວກເຂົາສອງຄົນນີ້ແມ່ນມັກຖາມສະບາຍດີທຸກໆອາຈານທີ່ເຂົ້າມາສອນພວກເຂົາ. ແລ້ວແມ່ນອາຈານທຸກຄົນແມ່ນຈະຈື່ຊື່ພວກເຂົາໄດ້. ແລ້ວຄັນຊິບໍ່ຈື່ຊື່ກໍຈື່ວ່າພວກເຂົາມາຈາກປະເທດໃດ. ແລ້ວເວລາທີ່ເພິ່ນເຫັນໜ້າພວກເຂົາ ເພິ່ນຊິຮູ້ສຶກດີເລີຍນະ. ແລ້ວເວລາທີ່ວ່າສອນ ຫຼືວ່າເສັງ ເພິ່ນອາດຈະຖາມວ່າເຂົ້າໃຈບໍ່ ໂອເຄບໍ່ ເພິ່ນຊິຮູ້ສຶກວ່າ ເຂົາຮູ້ສຶກໄດ້ວ່າເພິ່ນຈະເທກແຄເຮົາເປັນພິເສດເລີຍ. ແມ່ນຫັ້ນແຫຼະ. ໃນໂລກນີ້ບໍ່ມີໃຜດອກທີ່ຈະບໍ່ມັກຄົນທີ່ມາລະຍາດດີ ຫຼືວ່າບໍ່ມັກຄົນທີ່ປະຕິບັດກັບເຮົາດີໆ. ເຂົາກໍເລີຍຮູ້ສຶກວ່າ ໃນຮົ້ວໂຮງຮຽນນີ້ແຫຼະ ເປັນບ່ອນທີ່ວ່າຈະຊ່ວຍປູກຝັງມາລະຍາດທີ່ດີໃຫ້ແກ່ນ້ອງໆນັກຮຽນໄດ້ຕັ້ງແຕ່ຍັງນ້ອຍ. ເຊິ່ງນ້ອງໆຫຼາຍຄົນກໍອາດຈະຮູ້ສຶກວ່າ ມັນເຄັ່ງຄັດເກີນໄປບໍ່ໃນການສອນມາລະຍາດໃນຮົ້ວໂຮງຮຽນແມ່ນບໍ່? ເພາະວ່າຕອນຍັງນ້ອຍ ແມ່ນຢູ່ວ່າເຂົາຫັ້ນນະເປັນນັກຮຽນທີ່ວ່າຢູ່ໃນກອບມາໂດຍຕະຫຼອດ ແລ້ວກໍຄິດວ່າ ເອີ ໂຕເອງເປັນຄົນທີ່ວ່າປະຕິບັດມາລະຍາດມາໄດ້ຕັ້ງແຕ່ນ້ອຍຫັ້ນແຫຼະ ແຕ່ວ່າກໍຍັງມີຄວາມຄິດຢູ່ໃນຫົວຄືກັນວ່າ ເປັນຫຍັງໃນຮົ້ວໂຮງຮຽນເຂົາຈະຕ້ອງສອນມາລະຍາດເຄັ່ງຄັດຂຶ້ນຂະໜາດນັ້ນ? ເວົ້າງ່າຍໆ ເປັນຫຍັງຕ້ອງບັງຄັບກັນວະ ຊີ້ນະ ບັງຄັບກັນເຮັດແນວນີ້ວະ? ແມ່ນໆ ເພິ່ນກໍຄົງຊິຮູ້ດີວ່າໂຮງຮຽນເຮົາຫັ້ນນະ ແມ່ນເພິ່ນເຄັ່ງເລື່ອງມາລະຍາດແຮງ. ສະໄໝເຮົາຍັງນ້ອຍໃດ໋ ຄືແບບເຂົ້າໄປໂຮງຮຽນປຸບ ເຫັນອາຈານກໍຕ້ອງຍົກມື ສະບາຍດີອາຈານ ແລ້ວກໍເຫັນອ້າຍເອື້ອຍ. ສະໄໝນັ້ນເຮົາຈະມີຄະນະນັກຮຽນ ແລະ ຄະນະນັກຮຽນນະຈະເປັນຕົວແທນຂອງນັກຮຽນ ທີ່ສະແດງໃຫ້ທຸກຄົນເຫັນວ່າ ເອີ ມາລະຍາດທີ່ດີຄວນເຮັດແບບນີ້ ກໍຄືແມ້ແຕ່ນັກຮຽນເຫັນກັນເອງ ເຮົາກໍຕ້ອງຍົກມືສະບາຍດີທັກທາຍກັນ. ແມ່ນ. ຮົ້ວໂຮງຮຽນນີ້ແຫຼະເປັນອີ່ຫຍັງທີ່ວ່າເປັນສະພາບແວດລ້ອມທີ່ດີໃນການປູກຝັງໃຫ້ເດັກນ້ອຍເຂົາເຈົ້າມີມາລະຍາດທີ່ດີ. ແມ່ນ ຖືກຕ້ອງ. ເວົ້າງ່າຍໆ ແຕ່ໃນມຸມຂອງທີ່ເປັນນັກຮຽນໃນຕອນນັ້ນ ຮູ້ສຶກວ່າ ແມ່ນຫຍັງວະ ເຮົາຕ້ອງມາເຮັດແນວນີ້ວະ ແບບເຮົາບໍ່ເຂົ້າໃຈນະ ເຮົາບໍ່ເຂົ້າໃຈເຖິງວ່າ ເປັນຫຍັງກູຕ້ອງເຮັດ ຄ້າຍໆແບບກູເຮັດໄປກໍຍ້ອນວ່າຖືກເຂົາເຈົ້າບັງຄັບ. ແຕ່ວ່າຫຼັງຈາກທີ່ວ່າຂຶ້ນ ມ.ປາຍ ແລ້ວຮູ້ສຶກວ່າ ເອີ ເນາະ ມາລະຍາດມັນສຳຄັນເວີຍ. ມາລະຍາດແຫຼະ ຕ້ອງເປັນໂຕຂັບເຄື່ອນທີ່ເຮັດໃຫ້ຜູ້ໃຫຍ່ ຫຼືວ່າຜູ້ຄົນທີ່ວ່າເບິ່ງເຮົານັ້ນ ວ່າເຮົານີ້ເປັນຄົນທີ່ວ່າໂອເຄເວີຍ ໝໍນີ້ເວີຍ ໝໍນີ້ໂອເຄວະ ມັນທັດສະນະຄະຕິມັນໂອເຄວະ. ຍ້ອນວ່າມາລະຍາດດີແຫຼະ ເຮັດໃຫ້ຄົນພາຍນອກຕັດສິນໃຈເຮົາໄດ້ວ່າ ໝໍນີ້ ຫຼືວ່າຄົນຜູ້ນີ້ ມັນຊິໄປລອດບໍ່ໃນສັງຄົມໃນມື້ໜ້ານີ້. ເຊິ່ງເຂົາເຫັນໄດ້ວ່າ ວ້າວ ແມ່ນເວີຍ. ແລ້ວກະຜ່ານການອ່ານປຶ້ມຫຼາຍໆອັນຂອງເຂົາ ກ່ຽວກັບຜູ້ທີ່ວ່າເຂົາເຈົ້າປະສົບຜົນສຳເລັດຕ່າງໆນັ້ນ ແມ່ນເຂົາເຈົ້າບອກເປັນສຽງດຽວກັນເລີຍວ່າ ຄົນເກັ່ງພຽງຢ່າງດຽວບໍ່ໄດ້ເຮັດໃຫ້ຊີວິດເຂົາເຈົ້າມີຄວາມສຸກ ຫຼືວ່າປະສົບຜົນສຳເລັດໃນຊີວິດໄດ້. ມັນຕ້ອງມີມາລະຍາດດີ ຮູ້ຈັກຖາມສະບາຍດີ ຫຼືວ່າປະພຶດດີຕໍ່ກັບຄົນອື່ນທີ່ວ່າຢູ່ອ້ອມຂ້າງເຮົາ. ແລະ ອັນນີ້ມັນເກີດຈາກປະສົບການຕົວຈິງທີ່ວ່າເຂົາໄດ້ຖາມກັບລຸ້ນອ້າຍຜູ້ໜຶ່ງ ທີ່ລາວເປັນນັກຮຽນເກັ່ງຂອງໂຮງຮຽນເຮົານີ້ແຫຼະດາວ. ລາວນີ້ເປັນຄົນ introvert ເລີຍ. ລາວເປັນນັກຮຽນເກັ່ງເຄມີ ແຕ່ວ່າເພິ່ນອາດຈະຮູ້ສຶກລາວ ແຕ່ເຂົາຊິບໍ່ເວົ້າເທື່ອ. ເພາະລາວບອກກັບຂ້ອຍເອງເລີຍວ່າ ຫຼັງຈາກທີ່ລາວໃຫຍ່ ເອີ້ນວ່າຈົບຈາກມະຫາໄລມາ ແລ້ວລາວເປີດບໍລິສັດຂອງລາວເອງ ຄືປັດຈຸບັນລາວເປັນເຈົ້າຂອງບໍລິສັດທົວ ແລະ ລາວບອກກັບເຂົາເລີຍວ່າ ອ້າຍໂຄດເສຍໃຈເລີຍທີ່ອ້າຍບໍ່ໄດ້ຮູ້ສຶກ ເອີ້ນວ່າອ້າຍບໍ່ໄດ້ປະພຶດດີກັບໝູ່ອ້າຍໃນຕອນນັ້ນ. ຄ້າຍໆລາວເປັນຄົນທີ່ແບບບໍ່ສົນໃຈກັບໃຜເລີຍ ຄືໂລກສ່ວນຕົວຂອງຕົວເອງ. ແຕ່ຫຼັງຈາກທີ່ວ່າລາວຈົບມະຫາໄລມາແລ້ວປຸບ ລາວເປີດບໍລິສັດລາວເອງ ເຂົາຮູ້ສຶກວ່າລາວປ່ຽນໄປຈາກຫຼັງມື່ນຟ້າມື. ເຂົາບໍ່ເຄີຍຄິດວ່າລາວຊິເປັນຄົນທີ່ວ່າກ້າເວົ້າ ກ້າຖາມ ກ້າລົມກັບເຂົາ ລັກສະນະກ້າຖາມຄົນອື່ນ ລັກສະນະນີ້ ຈາກຄົນທີ່ແບບບໍ່ເວົ້າກັບຄົນອື່ນ ແຕ່ປ່ຽນຈາກຟ້າມືເປັນຫຼັງມື. ແລ້ວລາວກໍລົງ ລາວກໍບອກເຂົາເລີຍວ່າ ລາວໃຫ້ເລືອກລະຫວ່າງຄວາມເກັ່ງກັບມາລະຍາດດີ ເລືອກພະນັກງານນະ ລາວຊິເອົາຕົວໃດກ່ອນ. ລາວບອກວ່າ ອ້າຍຈະເອົາຄົນທີ່ວ່າມີທັດສະນະຄະຕິດີໆ ຫຼືວ່າມີມາລະຍາດດີກ່ອນເລີຍ ເພາະວ່າຄວາມເກັ່ງນັ້ນມັນສອນກັນໄດ້ ແຕ່ວ່ານິໄສມາລະຍາດນີ້ມັນສອນກັນຍາກ. ລາວບອກເຂົາຈັ່ງຊັ້ນເລີຍ ເຂົາເລີຍແບບ ວ້າວ amazing ອີ່ຫຼີ ແບບ ລາວແບບເຮັດໃຫ້ເຂົາແບບຢ້ຳ ແລ້ວກໍເຂົ້າໃຈເລີຍວ່າ ວ້າວ ມາລະຍາດນີ້ມັນສຳຄັນອີ່ຫຼີຕໍ່ກັບຊີວິດເຮົາ. ກໍຄືສິ່ງທີ່ວ່າເຂົາຢາກຈະເວົ້າໃນຈຸດນີ້ ແລະ ອີກອັນໜຶ່ງທີ່ເຂົາຢາກຈະໃຫ້ທຸກຄົນ ແລ້ວກໍຄົນທີ່ວ່າຟັງພອດແຄສຂອງພວກເຮົານີ້ວ່າ ໃນໜ້າທີ່ພວກເຮົາໄດ້ທຶນນີ້ມານີ້ແມ່ນ ບໍ່ແມ່ນຍ້ອນແຕ່ພວກເຮົາເກັ່ງພຽງຢ່າງດຽວ ແມ່ນບໍ່ດາວ? ອີງຈາກປະສົບການຕົວຈິງເລີຍ ກໍຄືເຂົາເວົ້າເກີ່ນໄປເມື່ອກີ້ ກໍຄື ເນື່ອງຈາກວ່າໂຮງຮຽນເຮົາເປັນໂຮງຮຽນທີ່ວ່າຄ່ອນຂ້າງເຄັ່ງເລື່ອງມາລະຍາດແມ່ນບໍ່? ນັກຮຽນຈຳນວນຫຼາຍໃນໂຮງຮຽນແຫຼະ ກໍເລີຍປະຕິບັດເລື່ອງມາລະຍາດໄດ້ ເຊິ່ງເຂົາກໍເປັນໜຶ່ງໃນນັ້ນທີ່ວ່າບໍ່ເຄີຍແບບປະຕິບັດແບບຜິດກົດລະບຽບໂຮງຮຽນອີ່ຫຍັງມາເລີຍ ແລ້ວກໍພະຍາຍາມເຮັດໂຕເອງ ປະຕິບັດຕໍ່ຜູ້ໃຫຍ່ ຫຼືວ່າຄູອາຈານໃນໂຮງຮຽນໃຫ້ເໝາະສົມວ່າຊັ້ນໄປ. ກໍເລີຍຄິດວ່າອັນນີ້ໜ້າຈະເປັນຜົນພອຍໄດ້ ຈາກການທີ່ໂຕເອງປະຕິບັດດີມາໂດຍຕະຫຼອດ ເຮັດໃຫ້ຄູອາຈານນະ ເພິ່ນເຫັນເຖິງສັກກະຍະພາບໃນຕົວເຮົາວ່າຊັ້ນໄປ. ບໍ່ແມ່ນວ່າເຮົາຈະມີຄວາມເກັ່ງຢ່າງດຽວ, ຄວບຄູ່ກັນນັ້ນຕ້ອງມີມາລະຍາດທີ່ດີ ແລ້ວກະມີປະຕິສຳພັນທີ່ດີ ແລ້ວກະຮູ້ປະຕິບັດຕໍ່ຄົນອື່ນໃນໂຮງຮຽນນຳ. ເຮົາຮູ້ສຶກວ່າການມີມາລະຍາດທີ່ດີຫັ້ນນະ ເຮັດໃຫ້ຜູ້ໃຫຍ່ອີ່ດູ ເຂົາເອັນດູເຮົາ ແພງເຮົາວ່າຊັ້ນໄປ. ເພິ່ນຢາກຊ່ວຍເຫຼືອເຮົາ ຮູ້ສຶກວ່າ ເອີ ເດັກນ້ອຍຜູ້ນີ້ເປັນຄົນທີ່ວ່າຮູ້ປະຕິບັດໂຕເນາະ ຮູ້ວາງໂຕເນາະ ຊີ້ນະ ເຮັດໃຫ້ເພິ່ນເອັນດູເຮົາ. ກໍເລີຍວ່າ ການທີ່ໄດ້ທຶນນີ້ມາກໍແມ່ນ ຍ້ອນຄູອາຈານເພິ່ນເອັນດູເຮົາແຫຼະ ກໍເລີຍຊ່ວຍເຫຼືອເຮົາໃນສິ່ງຕ່າງໆ ທັງທີ່ວ່າເຮົາກໍບໍ່ໄດ້ຮ້ອງຂໍເພິ່ນຂະໜາດນັ້ນດ້ວຍຊ້ຳ. ກໍຕ້ອງຂອບໃຈເພິ່ນຫຼາຍໆ ທີ່ວ່າ ຈັ່ງໃດ ເອັນດູເຮົາ ເມດຕາເຮົາ ທີ່ວ່າຊ່ວຍເຮົາເຖິງຂະໜາດນີ້. ມັນເປັນຜົນດີຂອງການທີ່ເຮົາສະແດງໃຫ້ເພິ່ນເຫັນວ່າເຮົາເຄົາລົບເພິ່ນ ເຮົາປະຕິບັດຕາມຄຳທີ່ວ່າເພິ່ນແນະນຳ ເພິ່ນສອນເລື່ອງມາລະຍາດອີ່ຫຍັງໄດ້ນຳ. ຖືກຕ້ອງ ແມ່ນໆ. ຄືເວົ້າງ່າຍໆ ໃຜ ຄົນຮູ້ຄວາມໃຜກໍຢາກຊ່ວຍ ຄົນຮູ້ຄວາມໃຜກໍມັກ. ເພາະວ່າເຮົາສົມມຸດວ່າເຮົາແນມຕາເຮົາກໍຮູ້ໃຈເລີຍນະ ຄົນຜູ້ນັ້ນມັນຊິປະພຶດດີ ຫຼື ປະພຶດບໍ່ດີກັບຕໍ່ເຮົາ. ເພາະວ່າຈິດໃຈມັນສຳຄັນຫຼາຍໃນ ເອີ້ນວ່າລະຫວ່າງຄົນຕໍ່ຄົນນີ້. ແລະ ຄືຕົວຢ່າງຄືພວກເຮົາຈະສະໝັກທຶນນີ້ ມັນມີອີກ ເອີ້ນວ່າເງື່ອນໄຂໜຶ່ງທີ່ວ່າເຂົາເຈົ້າຖາມເຮົາວ່າ ໃຫ້ເຮົາຂຽນໃບ ເອີ້ນວ່າ recommendation letter ກໍຄືໃບເຊື້ອເຊີນຈາກຄູອາຈານທີ່ວ່າສອນເຮົາມາທັງໝົດສາມຄົນ ຄືຕອນນັ້ນທີ່ເຂົາຈື່ໄດ້. ຖ້າສົມມຸດວ່າເຮົາປະພຶດໂຕບໍ່ດີ ເຮົາບໍ່ເປັນຄົນທີ່ວ່າບໍ່ເອົາໃນ ແລ້ວຄິດວ່າອາຈານສາມຄົນຜູ້ນີ້ຈະອະທິບາຍກ່ຽວກັບໂຕຕົນຂອງເຮົາໄດ້ດີບໍ່? ທຸກຄົນວ່າ ແນ່ນອນວ່າບໍ່ແນ່ນອນ. ກໍຍ້ອນວ່າ ຍ້ອນມາລະຍາດເຮົາດີ ຍ້ອນວ່າເຮົາປະພຶດດີກັບເພິ່ນ ຍ້ອນວ່າເຮົາເອົາໃຈໃສ່ ແລະ ທັກຖາມ ຖາມສະບາຍດີ. ການປະພຶດເຮົາແຕ່ລະມື້ນັ້ນເຮັດໃຫ້ເພິ່ນຮູ້ສຶກດີກັບເຮົາ ແລ້ວແນ່ນອນວ່າການທີ່ເພິ່ນຈະຂຽນພັນລະນາກ່ຽວກັບໂຕເຮົານີ້ ບໍ່ແປກເລີຍວ່າເພິ່ນຈະເວົ້າແຕ່ສິ່ງດີໆ ທີ່ວ່າເກີດຂຶ້ນກັບເຮົາ ໂຕເຮົາໄດ້. ບໍ່ວ່າສົມມຸດວ່າເຮົາເກັ່ງ ແຕ່ວ່າເຮົາບໍ່ມີປະຕິສຳພັນດີໆກັບເພິ່ນ ແນ່ນອນວ່າການທີ່ເພິ່ນຈະຂຽນ ຄືຈົດໝາຍທີ່ຈະແນະນຳເຮົາໃຫ້ກັບທຶນນີ້ ແມ່ນມັນເປັນໄປໄດ້ຍາກເລີຍ. ສະນັ້ນແລ້ວ ນ້ອງໆເອີຍ ຖ້າຫາກໃຜທີ່ວ່າຍັງຄິດວ່າການທີ່ເຮົາມີມາລະຍາດດີ ຫຼືວ່າການທີ່ເຮົາຖາມສະບາຍດີຄົນອື່ນ ຫຼືວ່າການທີ່ເຮົາຂອບໃຈ ເວົ້າຂອບໃຈຜູ້ອື່ນນີ້ ມັນເປັນເລື່ອງທີ່ວ່າຍາກ. ອ້າຍຂໍພວກນ້ອງຊະ ໃຫ້ພວກນ້ອງເລີ່ມເວົ້າ ເລີ່ມທັກທາຍສະບາຍດີ. ເຖິງວ່າ ແມ່ນວ່າການທີ່ເຮົາຈະບໍ່ຮູ້ຈັກຄົນຜູ້ນັ້ນ ຫຼືວ່າເຮົາບໍ່ຮູ້ ເຮົາບໍ່ໄດ້ສະໜິດກັບຄົນຜູ້ນັ້ນ ເພາະວ່າການທີ່ເຮົາສ້າງຈິດໃຈດີຕໍ່ມວນມະນຸດນຳກັນນີ້ ມັນເຮັດໃຫ້ຊີວິດເຮົາມີຄວາມໝາຍ ຫຼືວ່າມີພະລັງອັນໜຶ່ງທີ່ວ່າເຮັດໃຫ້ເຮົາຂັບເຄື່ອນໄປໃນທາງທີ່ດີໄດ້. ສະນັ້ນ ໃຜທີ່ວ່າຍັງຕິດຄ້າງ ໃຜທີ່ວ່າຍັງບໍ່ສາມາດເຮັດໄດ້ ກໍລອງໄປເຮັດເບິ່ງເດີ. ອ້າຍຫວັງວ່າທຸກຄົນຈະສາມາດມີນິໄສທີ່ວ່າດີໄດ້ ເພາະວ່າສິ່ງທີ່ພວກອ້າຍເຈີມາ ສິ່ງທີ່ພວກອ້າຍເດີນມາ ຮູ້ສຶກວ່າການມີມາລະຍາດນີ້ມັນສຳຄັນກວ່າຄວາມເກັ່ງຢ່າງແນ່ນອນ. ແມ່ນລະເນາະ ໃຫ້ທຸກຄົນຄິດຊະວ່າຊີວິດເຮົານີ້ນະ ຕ້ອງການໃບເບີກທາງສອງອັນ ກໍຄື ໃບແລກກໍຄືຄວາມເກັ່ງ ແຕ່ໃບສຳຄັນກວ່າຄວາມເກັ່ງນັ້ນຄືໃບມາລະຍາດ. ສະນັ້ນ ເຮັດແນວໃດໃຫ້ຊີວິດເຮົາມັນມີໃບເບີກທາງນີ້ໄປຄວບຄູ່ກັນ ຈະເຮັດໃຫ້ ແບບ ຕອນນີ້ທຸກຄົນອາດຈະຈິນຕະນາການບໍ່ອອກດອກວ່າຈະເປັນແນວໃດ ນ້ອງໆ ເວົ້າເຖິງນ້ອງໆຊະ ແຕ່ວ່າເມື່ອໃດທີ່ໄດ້ອອກມາໃຊ້ຊີວິດເປັນຂອງຕົວເອງແລ້ວ ຫຼືວ່າເມື່ອໃດທີ່ເຮົາໃຫຍ່ຂຶ້ນແລ້ວ ເຮົາຈະຮູ້ເອງວ່າ ມາລະຍາດນີ້ນະ ມັນສຳຄັນກັບຊີວິດເຮົາສ່ຳໃດເນາະ. ຫຼັງຈາກທີ່ຟັງພອດແຄສນີ້ໄປແລ້ວ ທຸກຄົນຮູ້ສຶກແນວໃດ? ຄິດວ່າເຮົາສອງຄົນເວົ້າຖືກບໍ່ ຫຼືວ່າທຸກຄົນມີຄວາມຄິດອີ່ຫຍັງທີ່ວ່າຢາກຈະມາແຊ ຢາກຈະມາເວົ້າໃນມຸມຂອງຕົວເອງ ກໍສາມາດຄອມເມັນລົງໃນຄອມເມັນໄດ້ ແລ້ວກະແນະນຳພວກເຮົາໄດ້ວ່າພວກເຮົາເວົ້າຖືກເວົ້າຜິດບ່ອນໃດເນາະ. ເຈົ້າ, ສຳລັບພອດແຄສນີ້ກໍໜ້າຈະມີພຽງເທົ່ານີ້. ຂອບໃຈທຸກຄົນທີ່ວ່າຕິດຕາມຮັບຊົມມາຕັ້ງແຕ່ຕົ້ນຈົນຈົບ. ສຳລັບໃຜທີ່ວ່າຫາແຕ່ເຂົ້າມາຟັງ ກໍສາມາດກັບໄປຟັງວິດີໂອ ຫຼືວ່າພອດແຄສຍ້ອນຫຼັງຂອງພວກເຮົາໄດ້ຕັ້ງແຕ່ EP 1 ມາໄດ້ເນາະ. ເຈົ້າ. ນີ້ກໍຄືເລົ່າເກົາຫຼີ. Lao Korea Series ຂໍລາໄປກ່ອນ. ຂອບໃຈທຸກຄົນ. ກົດຕິດຕາມ, ກົດໄລ, ກົດແຊໃຫ້ເດີທຸກຄົນ. ພວກເຮົາຂໍລາໄປກ່ອນ. ບາຍບາຍ.